ບໍ່ເຫັນ. ຕອນນ້ຳສອງມື້ ສອງມື້. ໂອ້ ສາມມື້ ມັນໄປຕອນນ້ຳ. ມີຂອງຝາກອີກນາງແດງ. ມັນຕາຍແລ້ວ. ບໍ່ ໃຫ້ນອນ ມັນຕິດນີ້. ອາກາດ ອາກາດ ໂຕມັນໃຫຍ່ເນາະ. ຫຍັງ? ຂຽດຍາມນີ້ມັນມັນເດ້. ໂຕກັບຄົນຄືສັ່ນໆ ຄົນ. ພໍດີປີ ຂຽດຄືຂາວຫັ້ນແຫຼະ ຂຽດຂຸດ. ຂຽດນີ້ມັນມັນ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ພົບພໍ້ກັບຊ່ອງຢູທູບບ່າວລາວພາເພີນຄືເກົ່າພີ່ນ້ອງເນາະ. ເກົ່າຄືເດີມ ມື້ນີ້ກໍເພີ່ມເຕີມມາເປັນສະພານບຸນໃຫ້ຜູ້ໃຫຍ່ໃຈດີໃຈບຸນເພິ່ນພີ່ນ້ອງເອີຍເນາະ. ເຈ້ຊ້ອນກິນ ແນນອຸດອນເດີ ຢູ່ທາງຝັ່ງໄທເນາະ ຈັງຫວັດຮ້ອຍເອັດ ພີ່ນ້ອງເອີຍ. ເພິ່ນໃຫ້ບ່າວລາວພາເພີນເປັນສະພານບຸນໃຫ້ໃນມື້ນີ້ເນາະ ໃນຄັ້ງນີ້. ພີ້ແຫຼະເຂົ້າມາເປັນການຊ່ວຍເຫຼືອຄອບຄົວນາງແດງ ນາງແດງບ່າວແຕງເພິ່ນຄືເກົ່າຫັ້ນແຫຼະເນາະ. ສ່ວນວ່າຊິມີຫຍັງແດ່ທີ່ວ່າບ່າວລາວນຳມາໃຫ້ ຫຼືວ່າມາມອບໃຫ້ຄອບຄົວເຂົາມື້ນີ້ ກໍກ່ອນອື່ນກໍຕ້ອງຂອບບຸນຂອບຄຸນເດີເຈ້ຊ້ອນກິນເນາະ. ໃຫ້ຢູ່ດີມີແຮງເດີເຈ້ເດີເນາະ ໃຫ້ສຸຂະພາບເຂັ້ມແຂງ ໃຫ້ລ່ຳໃຫ້ລວຍຂຶ້ນກວ່າເກົ່າເນາະ. ເຮັດກິດຈະການຫຍັງກໍຂໍໃຫ້ຈະເລີນຈະເລີນເດີເຈ້ເດີເນາະ. ເອົາ ໃຫ້ລູກຄ້າຫຼາຍໆເນາະ ທີ່ວ່າມີບ້ານພັກຣີສອດ ກໍໃຫ້ເພິ່ນມີລູກຄ້າຫຼາຍໆເນາະ. ກິດຈະການການງານເພິ່ນໃຫ້ຈະເລີນຮຸ່ງເຮືອງພີ່ນ້ອງເອີຍເນາະ. ເຮັດຫຍັງທຳຫຍັງກໍໃຫ້ຂຶ້ນໃຫ້ເກີນເດີເຈ້ເດີເນາະ ທີ່ວ່າເພິ່ນເຄີຍຊັບພອດພີ່ນ້ອງເອີຍເນາະ ຊ່ວຍເຫຼືອແບ່ງປັນຄົນທຸກຄົນຍາກເນາະ. ເປັນນ້ຳຈິດນ້ຳໃຈຂອງເພິ່ນ ບໍ່ຫຼວງບໍ່ຫຼາຍ ເພິ່ນກໍມີນ້ຳຈິດນ້ຳໃຈນະພີ່ນ້ອງເອີຍເນາະ ຢາກຊ່ວຍເຫຼືອ ຫຼືວ່າເຜື່ອແຜ່ເພື່ອນມະນຸດມະນາເຮົາຫັ້ນແຫຼະເນາະ. ດຽວຈັ່ງໄປເບິ່ງໄປຊົມນຳກັນ. ມື້ນີ້ກໍຄືຊິງຽບໆແດ່ຈັກໜ້ອຍ ເຂົ້າມາທາງເຮືອນເຂົາກໍດີເນາະ. ແດດພີ່ນ້ອງເອີຍ ແດດຮ້ອນ ມັນແດດເນາະ ດຽວແດດ ດຽວຮ້ອນ ດຽວໜາວຢູ່ເນາະ. ຈັກອີ່ຫຍັງໄດ້ໂລດ ອາກາດນີ້ກໍດີ. ມາມື້ນີ້ເຕົາກະ ຟືນລົງເຕົາກະເບິດລະບາດນີ້ ຄືຊິຂາຍເບິດແຫຼະ ບໍ່ເຫັນຖ່ານຈັກຊອບ. ດຽວຊິໄປຖາມເນາະ ວ່າເຂົາໄດ້ເງິນຈັກແສນຈັກລ້ານແຫຼະ ຂາຍຖ່ານນີ້ ບໍ່ໄດ້ເຂົ້າມາກໍຫຼາຍມື້ເຕີບແຫຼະ. ເຈົ້າວ່າລືມກັນເບິດແລ້ວບໍ່ຈັກ ຫຼືວ່າຈັ່ງໃດ. ໄປ ໄປເວົ້າໄປຄຸຍໄປລົມກັນ. ກະເປົາຜູ້ໃດກໍມາຖິ້ມລະເງງຢູ່ນີ້ ອັນນີ້ບາດນີ້ ຖິ້ມຮອດກະເປົາເງິນລະບາດນີ້ ປາດໂທ້. ສົງໄສລູກສາວມາຫຼິ້ນແລ້ວກໍຖິ້ມຢູ່ນີ້ບໍ່ ຫຼືວ່າກະເປົາພາຍແມ່ບໍ່ ໜັກເງິນແລ້ວບໍ່ມາຖິ້ມຢູ່ນີ້. ກະເລື່ອງຄອບຄົວເຂົານີ້ກະ ບ່າວລາວກໍເຄີຍເວົ້າຢູ່ໄດ໋ພີ່ນ້ອງເອີຍ ເຄີຍເວົ້າຢູ່ວ່າ ຢາກເປີດສົມທົບ ບໍລິຈາກເງິນສົມທົບຊື້ປູນ ຫຼືວ່າຊື້ປູນຫັ້ນແຫຼະ ມາເທພື້ນຮອບໆ ຂີ້ພື້ນຂີ້ໄພເຂົາ ເຮືອນຄົວ ແລ້ວກໍເຂົ້າຫ້ອງນ້ຳຫັ້ນນະເນາະ. ເບິດບຸນແລ້ວບໍ່ພວກນີ້ ຫຼືວ່າຈັ່ງໃດ? ບຸນວາສະໜາເຂົາໄດ້ສ່ຳນີ້ແລ້ວເບິດໄປນຳແລ້ວບໍ່? ໄດ້ຫຼາຍແລ້ວເບິດໄປນຳບໍ່ ຫຼືວ່າຈັ່ງໃດເນາະ? ໄດ້ຫຼາຍແລ້ວເບິດນຳແລ້ວພີ່ນ້ອງ. ຍ່າມາແລ້ວ. ມາຈັກມື້ແລ້ວ? ມາມື້ວານນີ້. ລູກເຈົ້າເມືອມື້ວານນີ້? ມື້ເຊົ້ານີ້ພໍ່ມາສົ່ງ. ຍ່າມາມື້ວານນີ້ ພໍ່ມາສົ່ງມື້ເຊົ້ານີ້. ໄດ້ຫຼາຍແລ້ວກໍເບິດນຳ ເຂົາກໍດີ. ນີ້ເດ້ບ່ອນທີ່ເຮົາວ່າ ແມ່ນບໍ່ນາງໃຫຍ່ ບໍ່ແມ່ນຂີ້ມອດບໍ່ເຮືອນເຈົ້າ ຊິເທໃຫ້ເຂົານັ້ນເດ້ ເປັນບ່ອນເປັດຫຼິ້ນແລ້ວເດ້ບາດນີ້ ເປັນບ່ອນເປັດມາຫຼິ້ນນ້ຳແລ້ວເນາະ. ພວກຫີນພວກຊາຍນະ ກໍຊິໃຫ້ເຂົາກອງໄວ້ໃໝ່ຢູ່ ກອງໄວ້ດີໆ ຈົບເຈືອ. ເພາະວ່າຕິວ່າມອດປູນໃສ່ປະຕູ ແນ່ ຄືຍັງບໍ່ຕອກຢູ່ອັນນີ້ ຍັງບໍ່ໄດ້ບອກຜົວໃຫ້ຕອກບໍ່ ກັນໄກ່ຂຶ້ນນີ້ ບອກແລ້ວ. ບອກເລີຍ. ແຕ່ຍັງບໍ່ວ່າງບໍ່? ຍັງບໍ່ວ່າງ. ບໍ່ ຄືຍັງບໍ່ເຮັດ ຈະໄປທາງໃດ? ໄປບັກຂາມ. ໄປຂຶ້ນໝາກຂາມ. ໂດຍ. ເປີດມາດູ. ບໍ່ໄດ້ຍິນເນາະ. ບໍ່ໄດ້ຍິນບໍ່? ບໍ່. ສະບາຍດີ. ສະບາຍດີຄັກເນາະເຈົ້າເນາະ. ອັນຫຍັງນະ ຄືໄໝ້ ຄືແດດ ຄືອັນນັ້ນຂ້າງໜຶ່ງ. ໂອ້ ຂໍອະນຸຍາດເດີ ຖ່າຍເບິ່ງທີ່ນອນກ່ອນ ບໍ່ໄດ້ເປື້ອນຕິທີ່ນອນນີ້ເນາະ. ໂອ້ ເອົາທີ່ນອນລົງມານອນລະບາດນີ້. ແພ້ຄຣີມ ອັນເດ ໂອ້ຍ ພັງໂລດໜ້າເຈົ້າບາດນີ້. ກໍທີ່ນອນໃໝ່ລົງມານອນລະບາດ. FC ບອກຢູ່ວ່າໃຫ້ລົງມາ ເອົາໄວ້ເຫິງແລ້ວມັນຊິອັນນັ້ນ ມັນຊິຫຍັງກໍ ມັນເບິດອາຍຸ ເອົາສັ່ນໄວ້. ຕາຍ ໄປທາຄຣີມຫຍັງອັນນະ ໜ້າພັງເບິດ. ຄັນເຈົ້າອອກແດດນີ້ໄໝ້ເລີຍໄດ໋ນີ້. ນີ້ມັນແສບບໍ່? ບໍ່ໄດ້ແສບ. ປ້າ ໜ້າພັງແທ້ ຄືວ່າໜ້າກໍເປັນແນວນີ້ຕະຫຼອດ. ເຈົ້າເຫັນຕິ ມັນເປັນແຄມແດງຂຶ່ງຢູ່ນະ ທາຄຣີມແພ້ ນາງແດງເປັນແບບນີ້ຕະຫຼອດຕັ້ງແຕ່ເຂົ້າມາຫາ. ນີ້ໃນຫາງຕານີ້ ໄຂ່ແຕກໝົດເນາະ. ປົກກະຕິໜ້າກັນນີ້ເດ້ ທັງລຸ່ມນີ້ອັນເກົ່າ ແຕ່ວ່າງນີ້ນະ ເອົາຢູ່ບໍ່ນີ້? ເອົາຢູ່. ຕູດເຂົ້າໄປອີກຈັກໜ່ອຍ ຈັ່ງເຫັນ ໃຫ້ມັນເຫັນ. ເອົາເຕັງໄວ້. ຊື້ໄຂ່ກັບອັນມາມ່າໃຫ້ລູກສາວ ລູກສາວບໍ່ຢູ່. ບໍ່ຢູ່ຈັກມື້ລະ? ມື້ນີ້ ເມືອມື້ເຊົ້ານີ້. ເມືອມື້ເຊົ້າ. ຊິມາຈັກໂມງບັດນີ້? ກິນອີ່ຫຍັງຫຍັງລະ ມົດຄືມາແຕກຍົວໆຢູ່ອັນນະ? ບໍ່ໄດ້ກິນຫຍັງ ມີມົດຫຼາຍ. ມົດດຽດນະບໍ່ອັນນະ? ມົດຄັນ. ຄືຫຼາຍແທ້. ເນື້ອມົດອັນນີ້ກັດລູກແກ ຄົນມັນເຈັບ. ແຮກໍມາແລ້ວເນາະ. ນະ ມັນຖາມເຮີ້ຍ ມັນໄດ້ຍິນສຽງ. ອັນນັ້ນລຽບຮ້ອຍ ຜູກເຜົາລຽບຮ້ອຍບໍ່? ຜູກເຜົາ ແກະເຜົາອີກ ມັດບໍ່ເປັນເລີຍເນາະ. ເຂົາບໍ່ໄດ້ມັດເດີ ໄປເອົາ ບໍ່ ມັດເອງ ເຂົາມັດໄວ້ແລ້ວ. ອໍ ເຂົາຜູກເປັນຍ່ອຍໄວ້ໃຫ້. ໂດຍ. ເອົາມາມັດໃສ່ນຳມັນເອງ. ມັດເປັນບໍ່ລະບາດນີ້? ໄປຫວ່ານເອົາປາດຸກມາກິນເບິ່ງດູ. ຄັນມັດບໍ່ເປັນນີ້ຊິມັດຕາຍເລີຍໄດ໋ ແບບແກະບໍ່ໄດ້. ຕາຍກໍແກະບໍ່ໄດ້. ຖ້າມັດເປັນນີ້ເຮົາຊິແກະແບບມັດທົກເອົານະ ແກະກໍດຶງປູດ ດຶງປືດ ດຶງປືດນີ້ ເຫັນໄໝ? ກິນເຂົ້າກັບຫຍັງລະມື້ນີ້? ປາ. ປາ. ໂດຍ. ປາມາແຕ່ໃສນີ້? ໄປຫວ່ານຢູ່ຫ້ວຍ. ໄດ້ຫຼາຍບໍ່? ບໍ່ໄດ້ກິນ. ຂວດນົມນະໃສ່ອີ່ຫຍັງກໍ? ຜົວໄປຫາປາເນາະ. ຂວດນັ້ນເດ້ ຂວດນົມເຈົ້ານະໃສ່ອີ່ຫຍັງ? ຕັ້ງນີ້ນະ ນີ້ນະ ນີ້ກົກເສົານີ້. ຫຼິ້ນ. ວ່າລູກສາວຫຼິ້ນ. ໂດຍ. ຄືດຳໆແທ້. ມັນຫຼິ້ນ ບໍ່ໄດ້ລ້າງມັນ. ໄປຂຶ້ນມະຂາມ ຂຶ້ນມະຂາມມາແກະຂາຍນະ. ໂດຍ. ມັນຫຼາຍບໍ່? ບໍ່ໄດ້ຫຼາຍ ໃນສວນນີ້ເດ້ ກໍມີ. ໄປຂຸດ ໄປເອົາໃນສວນນີ້. ໂດຍ. ໄປແຕ່ເຫິງ. ໂດຍ. ໂລເທົ່າໃດຢູ່ບ້ານ? ໂລ 6,000. 6,000 ກໍຮຽກວ່າຂຶ້ນ. ມັນພໍ່ຄ້າລາຍຕໍ່ເດ້ ມັນກໍຊື້ຖືກແດ່ຈັກໜ່ອຍ. ໂລ 6,000 ແລ້ວກໍມາຊື້ຢູ່ປ່າກ້ວຍມັນ 7,000 ອັນເດ້. ເປັນອັນນັ້ນ ຄືສົມມຸດຄົນໃນບ້ານນີ້ເຂົາຊື້ 6,000 ນີ້ ເຂົາກໍໄປຂາຍຕໍ່ 7,000 ຫຼືວ່າ 8,000 ແບບນີ້ຫັ້ນນະ. ມັນແລ້ວແຕ່ໄດ໋ ສາຂາໃຜສາຂາມັນໄດ໋. ເຊົາໄຫ້ແລ້ວບໍ່ລູກກາງຄືນນະ? ເຊົາແລ້ວ. ກິນໝູແລ້ວເຊົາແລ້ວເນາະ. ບໍ່ເຫັນມັນໄຫ້. ບໍ່ ຕັ້ງແຕ່ໄປກິນໝູມານີ້ກໍເຊົາແລ້ວບໍ່ ອາການນະ ດີຂຶ້ນບໍ່? ໂດຍ. ມັນຊິແມ່ນແຫຼະຊະເນາະ ເພິ່ນໄດ້ກິນໝູແລ້ວກໍເຊົາແລ້ວບາດນີ້. ເອົາກ້ອນຊີ້ນໄປເປົ່າບໍ່? ໄປເປົ່າ. ຕາມຄວາມເຊື່ອເດີພີ່ນ້ອງເອີຍ ອັນນີ້ບ້ານເຮົາ FC ເຂົາວ່າເສຍໝູຖິ້ມຊື່ໆ ວ່າຊັ້ນ. ບ້ານເຮົາເປັນອັນນັ້ນໃດ໋ ບໍ່ເຊື່ອກໍບໍ່ລົບຫຼູ່ຫັ້ນນະ ແບບ ກໍຕາມ ເຂົາຮຽກວ່າ ຕາມອັນຄູອາຈານເພິ່ນທັກທ້ວງມາ ແລ້ວກໍເຮັດຕາມ ແນວໃດຊິ ມັນຊິດີຊິເຊົາກໍເຮັດຕາມນະ. ບັກຫຸ່ງກົກນັ້ນນະ ເປັນຫຍັງເກາະ? ໄກ່ ໄກ່ເຂົາໄປສັບເລີຍ. ໂດຍ. ຮຽບຮ້ອຍ. ແລ້ວບໍ່ເຮັດ ແລ້ວມັນປົ່ງໃໝ່ລະ ບໍ່ເຮັດດີໆ ບໍ່ໃຫ້ໄກ່ເຂົາ ມັນ ເຂົາວ່າມັນບໍ່ປົ່ງດອກ ມັນຍັງອ່ອນ ມັນບໍ່ ຮະ? ບໍ່ໄດ້ເອົາກະສອບໄປອັນນະ ອ້ອມ ຄືບ່າວລາວບອກບໍ່? ອ້ອມຍັງ ເອົາມຸ້ງໄປອ້ອມເລີຍ. ຕົວນັ້ນຍັງບໍ່ໄດ້ອ້ອມ. ຕົວໃດ? ອອກເບິດແລ້ວ. ຍັງຄຸມໜຶ່ງ. ວ້າວ ກໍເບິ່ງອອກເບິດແລ້ວ. ອ້ອມສອງ ຍັງຄຸມ. ບໍ່ແມ່ນຜົວຈະບໍ່ໄປອ້ອມນະ ອ້ອມເບິດແລ້ວ. ຂ້ອຍໄປອ້ອມກິນ. ມາອ້ອມລັງໄກ່ກິນບໍ່? ຫັ້ນແຫຼະ ເພິ່ນວ່າງົວເສຍຈັ່ງລ້ອມຄອກ ເພິ່ນນະ ປະມານນັ້ນ. ເຂົ້າໃຈບໍ່ ຄຳວ່າງົວເສຍຈັ່ງລ້ອມຄອກ ມານາງແດງ? ໄກ່ນ້ອຍແລ້ວເຂົາໄປສັບແມ່ນບໍ່? ນັ້ນ ມັນສັບຈົນເຫຼືອແຕ່ຕໍ ໃບເບີຍບໍ່ມີເລີຍ. ຍ່າໄດ້ຫຍັງມາຝາກ? ບໍ່ໄດ້ຫຍັງ. ບໍ່ໄດ້ບໍ່? ເນາະ ຢ້ານວ່າໄປຫຼາຍມື້ໄດ້ອັນຂອງປາກເຊມາຝາກ. ບໍ່. ລາວໄປຊື່ໆບໍ່ ຫຼືວ່າລາວໄປທຳງານເນາະ? ຈັກ ບໍ່ໄດ້ຖາມ. ບໍ່ໄດ້ຖາມບໍ່? ກະດຽວວ່າຖາມ. ບໍ່ໄດ້ເມືອ. ລາວມາລາວກໍແວ່ຢູ່ບໍ່ນີ້? ບໍ່ ມັນຄ່ຳເລີຍ. ອໍ ປະມານ 5 ໂມງ. ເອົາ ລາວມານະ 5 ໂມງພຸ້ນ. ໃຜຈະໄປຮັບລາວ? ຂີ່ລົດມາ. ປາໂຕ ໝູໝົດໄຕໄປຫາເຈົ້າລະພຸ້ນ. ພິລຶກແທ້ພີ່ນ້ອງເອີຍ ບາດນີ້ ຊໍຂີດໝົດມາຂີດຈວດນີ້ ແຕກໜີໄວບໍ່ຄາດເດ້ນີ້. ພຸ້ນນະ ຜູ້ ເບິ່ງດູນີ້ ແບບນີ້ເອົາລູກມານອນພື້ນບໍ່ໄດ້ເດີພີ່ນ້ອງເອີຍ. ເບິ່ງດູ ຜູ້ມົດດຳຫັ້ນນະ ຜູ້ ຜູ້ ບໍ່ ມັນໄດ້ກິນ ເພາະວ່າຕິດ ໄດ້ກິນອັນນີ້ມາເລີຍ ໄດ້ກິນມາມ່າ. ມົດອັນນີ້ມັນບໍ່ແມ່ນມົດທຳມະດາເດ້ ມັນກັດນີ້ເປັນປຶນຂຶ້ນໂລດເດ້. ເພາະວ່າກັດຜູ້ໃຫຍ່ເດັກນ້ອຍ ກັດເດັກນ້ອຍນີ້ເປັນຕຸ່ມຂຶ້ນເລີຍ. ເພາະຢ້ານມັນໄດ້ກິນມາມ່າຢູ່ນີ້ ບາງຢ່າງຄືຍັງບໍ່ໄດ້ຫຼາຍ. ຊໍບໍ່ມີບໍ່ນີ້? ພຸ້ນເດີຊໍ. ເອົາມາຂີດອ້ອມໂລດນີ້ ຂີດໃສ່ມັນດູ. ທາງທີ່ດີນີ້ ຊື້ຢາສີດມາສີດມັນໂລດ. ຖ່າຍເອົາມົດນີ້ແຫຼະບາດນີ້. ຫຼາຍເກີນແລ້ວ ສ່ຳວ່າເຮືອນມົດເລີຍ. ຄືບໍ່ມີຄົນແລ້ວເນາະ ໃນເຮືອນ ແມ່ນລາວເຊົາແລ້ວບໍ່? ເຊົາແລ້ວ. ຮະ? ເຊົາແລ້ວ? ເຊົາທຳມະດາ. ເຊົາທຳມະດາ. ດີຂຶ້ນ. ປົກກະຕິທີ່ວ່າຄົນເຕັມ. ດີຂຶ້ນແລ້ວ ຈັ່ງອັນເອື້ອຍນ້ອງລູກຫຼານເມືອເບິດນະ. ຈັກໜ້ອຍກໍມາອີກ. ມາເຈາະເບິ່ງຫັ້ນແຫຼະ ແຕ່ກໍບໍ່ເຖິງຂັ້ນວ່າມາເຜົາກັນເບິດມື້ ແຕ່ໜ້າຊິມາຍາມມື້ແລງ. ໂອ້ ຊ່ວງນັ້ນມາເຫັນວ່າຄົນເຕັມ. ໃຫ້ມາເຜົາຍາມມື້ແລງ ກາງຄືນມານອນມາເພື່ອນກັນ ມັນຈັ່ງບໍ່ເຫງົາ ມັນຈັ່ງບໍ່ງຽບ. ເປັນເລື່ອງທຳມະດາແຫຼະ ຄົນເຈັບຄົນໂຊເຂົາກໍໄປເຜົາໄປເພື່ອນກັນ ໄປຊອມໃຈກັນ. ຖາມບໍ່? ຂາຍເບິດແລ້ວຕິຖ່ານນະ? ຂາຍແລ້ວ. ໄດ້ຈັກສອບ? ໄດ້ 30. 30 ສອບ. ລົດເຂົາແລ່ນເຂົ້າມາຊື້ຢູ່ໃນເລີຍບໍ່? ໂດຍ. ຮອຍລົດເຂົາບໍ່ຢູ່ແຖວນັ້ນນະ? ເອົາແຫຼະ ແຖວເຮືອນນະ. ແມ່ນ. ສອບລະ 6000 ບໍ່ ຫຼື 8000? ສອບ 18 ອັນມັນງາມນະ ບໍ່ໄດ້ຂີ້ຫຼ້າຍຫັ້ນ 18 ມັນເຂົ້າໃສ່ກອກກາບຫັ້ນ. ນະບໍ່ ຜົວເຈົ້າບໍ່ນະ? ໂດຍ. ຄືໃສ່ເສື້ອຂາວຄັກແທ້ ໄປຂຶ້ນໝາກຂາມ. ຂີ່ລົດຖີບໄປພ້ອມ. ຂີ່ລົດຖີບ. ເບິ່ງ ຂຶ້ນໝາກຂາມ ເບິ່ງຄືຄົນມາແຕ່ງານແທ້. ຫຼືວ່າໄປສົ່ງລູກແລ້ວຂີ່ລົດຖີບໄປມາໄວ້ຫັ້ນເລີຍບໍ? ມາສົ່ງແຕ່ເຊົ້ານີ້ຢາກເມືອ. ໄປມາສົ່ງຢາກເມືອ. ເມືອນຳ. ບໍ່ໄດ້ວ່າແຕ່ຍ່າຄິດຮອດນັ້ນ ໝໍກໍຄິດຮອດຍ່າຄືກັນເດີ. ຍ່າກໍຄິດຮອດ. ໄຂ່ນະມີກິນຢູ່ບໍ່ດຽວນີ້? ໄຂ່ໄກ່ນີ້ມີກິນຢູ່ບໍ່? ບໍ່ມີ. ບໍ່. ມີມາມ່າກໍບໍ່ມີແມ່ນບໍ່? ໂດຍ. ຄັນລູກສາວຮູ້ນະ ກໍມາແລ້ວນີ້ເນາະ. ບໍ່ມາອີກ. ບໍ່ມາ. ມັນຍັງຫາກະເມືອ ບໍ່ໄດ້ມາ. ໂອ້ ມັນຍັງບໍ່ທັນ ມັນຢູ່ເຫິງແລ້ວ ມັນຢາກມາ. ບໍ່ທັນເຊົາຄິດຮອດກັນເນາະ. ໂດຍ. ມາກິນຂອງປູ່ຂອງຍ່າກ່ອນ ໃຫ້ມັນເບິດຂອງປູ່ຂອງຍ່າກ່ອນ ຈັ່ງຊິແອ່ວມາ. ຜົງເບິດບໍ່ນີ້? ຜົງເບິດເຮືອນແລ້ວວະ? ໂດຍ. ຜົງເບິດຄືນ? ໝົດຄືນ. ເອີ ໃຊ່ຢູ່ຊະ. ເຮັດແບບນີ້ລະຖືກຂອງເຂົາ ໃຫ້ມັນໝົດຫັ້ນ. ເອົາໃສ່ໃນເຮືອນ ເຮືອນນ້ອງສາວເຈົ້າ ເອົາໄວ້ຢູ່ນອກພຸ້ນ. ບັດຄົນຢູ່ໃນເຮືອນພັດມືດຈະຄື. ຍັງເອົາອອກຢູ່ນອກ. ໄອ້ໂຊລາເຊວນະພຸ້ນເດ້ ເອົາຢູ່ທາງຫຼັງເຮືອນຫັ້ນເດ້ ທາງຫົວເຮືອນ ຫັນເຂົ້າປ່າພຸ້ນ. ເບິ່ງ ເອົາໄປໃຫ້ປ່າສ່ອງ. ຮະ? ຂ້ອຍວ່າບໍ່ເຫັນຮຸ່ງແລ້ວ. ກໍບໍ່ເຫັນ ບາດນີ້ກໍງົມກັນ. ເອີ ຄວາມຄິດເຂົາຢ້ານຜີ. ຢ້ານໄປສ້າງຜີ. ຮະ? ສ່ອງຢູ່ປ່າມັນສະຫວ່າງ. ໂຢ ກໍຢ້ານເລີຍ ຜີນີ້ເຮົາບໍ່ເຫັນມັນ ມີແຕ່ມັນເຫັນເຮົາ. ເຈົ້ານະບໍ່ຢ້ານບໍ່? ບໍ່ໄດ້ຢ້ານ ມັນຢູ່ໃກ້ກັນນີ້ ອັນນີ້ກໍມີແຕ່ຄົນ. ລານມີແຕ່ເຂົານອນ ກໍບໍ່ໄດ້ຢ້ານ ເຮືອນໃກ້ກັນ. ຫັ້ນເຮືອນຜູ້ຢູ່ພຸ້ນນັ້ນຢ້ານແລ້ວ ຫຼັງດຽວ. ເຮືອນໃດ? ມີປ່ານີ້ເດ້ ຫຼັງຕົວນີ້. ໂອ້ໂຫ. ເອົາ ໃສ່ຄືບໍ່ໄດ້ໝາກຂາມຈັກອັນນັ້ນ ຄືບໍ່ມີໝາກຂາມ? ຫຶ? ວ່າຊິໄປຂຶ້ນໝາກຂາມ. ສະແດງວ່າຕົວະເຈົ້າແລ້ວ ບໍ່ໄດ້ຂຶ້ນຊ້ຳໝາກຂາມ. ໂອ້ ເບິ່ງເຂົານັ້ນໄປເລີຍ. ແດດເບື່ອກໍບໍ່ຂຶ້ນແຫຼະ ຈອບມືບໍ່ເປັນຕາມີນະ. ມານຳທາງໃຜກໍແບກໝາກຂາມມາ. ໃຊ້ເບິດແລ້ວບໍ່ເງິນຂາຍຖ່ານນະ? ບໍ່ ຍັງບໍ່ໄດ້ໃຊ້. ລູກນີ້ຍັງຊິເອົາໄປສີດວັກຊີນຢູ່ບໍ່ ຫຼືວ່າພໍແລ້ວ? ຢາແລ້ວ. ຢາເລີຍ. ໂອ້ ຢາແລ້ວບາດນີ້ ຈົບໃນສາມເຂັມບໍ່? ແມ່ນບໍ່ວ່າສາມເຂັມ? ແມ່ນບໍ່? ສາມ ສອງ ສາມເທື່ອໄປ. ສາມເຂັມ ສາມເທື່ອໄປເລີຍ. ຄືຢາ ຢາ ເປັນອັນໃດ? ໄປສີດວັກຊີນກໍຍັງເປັນຫວັດ. ເອີ ໄປສີດວັກຊີນຍັງເປັນຫວັດ. ແລ້ວ ແລ້ວກໍຈຳເປັນ ມັນກໍເປັນຢູ່ແລ້ວນາງແດງ ມີແຕ່ມັນອະລະ ກັນໂລກກັນເລກຊື່ໆໃດ໋ ຫວັດມັນເປັນ ມັນເປັນແບບວ່າ ເຮົາໄປສີດແລ້ວມັນຊິບໍ່ເປັນໃດ໋ ວັກຊີນ ເປັນຄືເກົ່າ ເປັນຫວັດເປັນໄອນະ. ວັກຊີນບໍ່ໄດ້ດີຫວັດເດ້ ກັນໂລກກໍຄືແບບໂລກທີ່ວ່າມັນອັນນັ້ນເດ້ ຄືເປັນອີ່ຫຍັງກໍ ຕຸ່ມອີ່ຫຍັງເຂົາເອີ້ນຕຸ່ມອີ່ຫຍັງ ພວກຮັກສານະ ຕຸ່ມອີ່ຫຍັງ ເອີ້ນຕຸ່ມຫຍັງກໍ ໝາກແດງໝາກເດີງໃຊ່ບໍ່? ເຮັດຫຍັງຢູ່ລຸ່ມນະ? ຂຶ້ນມາເທິງພີ້ເດີ. ຂຶ້ນມາໃຫ້ເຫັນໜ້າເຫັນຕາດູ ບໍ່ເຫັນຫຼາຍມື້ນີ້. ໄປເຮັດຮົ້ວຢ້ານຄວາຍລົງຢູ່ນະ. ຮົ້ວໃນໃສ? ຢູ່ໃນຫ້ວຍ. ເຮັດຮົ້ວບໍ່ໃຫ້ຄວາຍລົງຫ້ວຍ. ເອີ ຢ້ານ ບໍ່ໃຫ້ມັນລົງຫ້ວຍນັ້ນນະ. ຫ້ວຍໂຕນີ້ນ້ຳ ທາງຫຍ້ານະ. ອັນນີ້ບໍ່ໄປປອກຂາມນະ. ຮະ? ສະບາຍດີ. ສະບາຍດີ ສະບາຍດີ. ມາແຕ່ໃສກໍເຮັດຮົ້ວ ເມຍວ່າໄປຂຶ້ນມະຂາມ. ບໍ່ ເລີຍໄປປ່ອຍຄວາຍຢູ່ລຸ່ມນາ ບໍ່ໄປ ເຮັດຄວາຍ ຈະໄປຂຶ້ນມະຂາມ. ໄດ້ມາຂຶ້ນມະຂາມ. ເມຍລາວຖ້າປອກມະຂາມຢູ່. ຫາກະເລີຍມື້ເຊົ້ານີ້ເອົາຖ່ານແລ້ວ ປອກມະຂາມ. ໂອ້ ເຂົາມາເອົາມື້ນີ້ຕິຖ່ານນະ? ໂດຍ ເອົາມື້ເຊົ້ານີ້. ໂອ້ ໄວເນາະ ທີ່ແຕ່ບໍ່ມີ. ບໍ່ໄດ້ລົງອີກບໍ່ບັດນີ້? ລົງ ຄືເຈາະສອງທາງແລ້ວບັດນີ້ ບອກວ່າແຕ່ມັນຊິລຸ. ແຕ່ວ່າເບິ່ງນີ້ເຂົາໄມ້ ເບິ່ງນັ້ນເອົາ ມັນເກະກະ. ເຈາະສອງຂ້າງ. ແດດນັ້ນນີ້ຄັກໄດ໋ ໄປງົມປາຢູ່ໜອງເນາະ. ເອີ ຊິໃຫ້ຄົນໄປງົມປາຢູ່ໜອງບໍ່? ລອງແຫໃໝ່ບໍ່? ໄປລົງຂີ້ຕົມຈັກເທື່ອລະແຫນະ? ລົງມື້ວານນີ້. ໄດ້ປາ. ໄດ້ຜູກເຜົາຢູ່ບໍ່ລົງນະ? ໂອ້ ແກະອອກເລີຍຊະບໍ່ນະ ເຜົາມັນນະ? ເອີ ເອີ ລົງນີ້ໄດ້ບໍ່ປາ? ໄດ້ຢູ່. ປາດຸກມີຢູ່ບໍ່? ປາດຸກນ້ອຍ. ມີສ່ຳນີ້. ວ່າປະ ວ່າ ປະ ສ່ຳນີ້ກໍມີ. ນີ້ສ່ຳນີ້. ຢູ່ໃສ? ຢູ່ຫ້ວຍບໍ່ ຫຼືຢູ່ໃນໜອງ? ຫ້ວຍ. ນີ້ເດ້ ຂັງໄວ້ຢູ່ໃນຄຸ. ເອີ ເມື່ອວານນີ້ ປາຢູ່ຫ້ວຍເນາະ ນຶກວ່າປາຢູ່ໜອງ. ປາຢູ່ຫ້ວຍ. ມີແຕ່ບ່ອນດຽວແຫຼະ ຫ້ວຍນ້ຳຢູ່ນັ້ນນະ ຢູ່ໃນທໍ່ນະໃຫຍ່ນະ ໃນທາງ. ອັນນີ້ຜູ້ໃຫຍ່ໃຈດີນີ້ ຝາກເງິນມາຊື້ໄອ້ຂອງນີ້ໃຫ້ລູກສາວເພິ່ນ ວ່າເຫັນລູກສາວກິນເຂົ້າກັບອີ່ຫຍັງເກາະ ເກືອຊະບໍ? ເຂົ້າກັບເກືອ. ຕຳກິນເກືອມື້ນະເດ້ ຕຳເອງກິນເອງ. ກິນເຂົ້າກັບເກືອ ກໍເລີຍໃຫ້ຊື້ໄຂ່ກັບມາມ່າມາໃຫ້. ມັກແຕ່ຜັກບົ້ງຫັ້ນ ຕຳບັກພິກ. ຫຶ? ຄືວ່າມັກກິນຜັກບົ້ງ. ລວກຜັກບົ້ງບໍ່? ບໍ່ໄດ້ລວກເລີຍ ກິນ. ອໍ ກິນສົດໆນະ. ໂດຍ. ເກັບມາກິນກັບຕຳບັກພິກ. ໂດຍ. ກໍດີລະມັນ. ພະຍາຍາມຫາວິທີໄລ່ມົດນີ້ເດີ ໃຫ້ມັນຂຶ້ນມາໃນເຮືອນຫຼາຍ. ຈັກໜ້ອຍບໍ່ມີບ່ອນນັ່ງບ່ອນນອນຊ່ຳໃດນີ້. ແມ່ນ. ມົດແມ່ນມົດດຽດອັນນີ້ຊ້ຳ. ມັນກັດລູກນະແຮງໜັກ. ໂອ້ ກໍລະໄດ້ນີ້ນະ. ເບິ່ງມັນຂຶ້ນນະ. ອຸ້ຍ ຫຼາຍ ຫຼາຍເລີຍ ຈົນທົ່ວໝົດ ບໍ່ໝົດດອກ. ກໍບໍ່ມີຫຍັງເພີ່ມເຕີມແລ້ວພີ່ນ້ອງ ໃນບ້ານໃນກັນນີ້ເນາະ. ແມ່ໄປຫຍັງກໍປາກເຊນະ? ໄປຫາລູກ. ເອີ ໄປຫາລູກ ລູກລາວຢູ່ປາກເຊບໍ່? ເຮັດວຽກ. ລາວບໍ່ໄດ້ໄປເຮັດວຽກນຳບໍ່? ບໍ່ ລາວໄປ 8 ມື້ວ່າ 7 ມື້. ໂອ້ ມີໄປເບິດເນາະ ລູກຢູ່ປາກເຊ ຢູ່ວຽງພຸ້ນກໍມີ. ມີກໍບໍ່ມີ. ໄປມີຄອບຄົວຢູ່ພຸ້ນບໍ່? ໃສ? ອັນຢູ່ປາກເຊນະ. ໂອ້ຍ ແມ່ນ. ໄປມີລູກມີເມຍຢູ່ພຸ້ນບໍ່ ຫຼືມີລູກມີຜົວ? ບໍ່ມີ ບໍ່ມີ. ໄປທຳງານຊື່ໆ. ຄົນໂສດ. ໂອ້ ຜູ້ຍິງບໍ່ ຫຼືຜູ້ຊາຍ? ຜູ້ຊາຍ. ອໍ ແມ່ນລູກລາວມີແຕ່ຜູ້ຊາຍບໍ່? ມີແຕ່ຜູ້ຊາຍ. ນັ້ນເດ. ຜູ້ຍິງຜູ້ໜຶ່ງ ຜູ້ໜຶ່ງ. ເອົາ ຜູ້ຍິງນີ້ຢູ່ໃສຊະ? ພຸ້ນ ຢູ່ບ້ານຄຳຕັງລອງ ຈັດສັນ. ເອົາຜົວຢູ່ບ້ານຈັດສັນ. ຄຳຕອງຫຼອງ. ຕອງຫຼອງ ຕອງຫຼອງ ຄຳຕອງຫຼອງ. ຄົນທຸກຄົນຍາກກໍຫຼາຍຢູ່ຫັ້ນກໍດີ. ໂອ້ ແມ່ນນະ ຄຳຕ້ອງ ຫຼາຍບໍ່? ເປັນເອື້ອຍຫຼືເປັນອັນເຈົ້າໃສ່ຢູ່ພຸ້ນນະ? ເອື້ອຍ. ໂອ້ ເປັນເອື້ອຍເນາະ. ໂດຍ. ຫາກມີກວ່າເຈົ້າຢູ່ລະ. ຖານະດີກວ່າບໍ່? ຖານະດີກວ່າເຈົ້າບໍ່? ທຸກຄືກັນ. ທຸກຄືກັນອີກ. ໂດຍ. ທຸກແຮງເນາະ ເຂົ້າຂາດແລງແກງຂາດໝໍ້ ຫາເຊົ້າກິນເຊົ້າ ຫາຄ່ຳກິນຄ່ຳ. ແຮງລູກຫຼາຍອີກ. ບາງມື້ກໍຫາບໍ່ພໍກິນ. ລູກຫຼາຍອີກ. ລູກຫ້າຄົນພຸ້ນນະ. ມີແຕ່ຜູ້ຍິງນະ. ເອີ. ຜູ້ຊາຍຫັ້ນຜູ້ໜຶ່ງ. ຄືບໍ່ໄດ້ແນວແມ່ເນາະ ແມ່ບໍ່ໄດ້ແຕ່ຜູ້ຊາຍ ບັດລູກບໍ່ໄດ້ແຕ່ຜູ້ຍິງ ກັບກັນແມ. ຫາກບໍ່ມາເນາະ ຂຶ້ນເຮືອນເຈົ້າ. ຫຼືວ່າບໍ່ໄປຮອດບໍ່? ແຕ່ມັນໄກໂຕ. ໄກເດ້. ເຮືອນຫຼັງໃຫຍ່ເທົ່າໃດ? ນ້ອງ. ສ່ຳບໍ່ເຮືອນເຈົ້າ ຫຼືໃຫຍ່ກວ່າ? ເອີ ລື່ນໆ ຕົວນັ້ນໜ້ອຍໜຶ່ງ. ເຮັດໄຮ່ເຮັດນາຄືກັນບໍ່? ບໍ່ມີ. ບໍ່ມີນາອີກ. ໂດຍ. ແລ້ວ ແຮງທຸກແລ້ວຄັນວ່າແນວນັ້ນ. ລູກຫ້າຄົນ. ແຮງລຳບາກແລ້ວຄັນວ່າແນວນັ້ນ. ລຳບາກແລ້ວ ລູກຫຼາຍ ລູກນະໃຫຍ່ແລ້ວ. ໃຫຍ່ແລ້ວ. ໃຫຍ່ກໍບໍ່ໄດ້ໃຫຍ່ໂຕ. ໂອ້ ມັນໃຫຍ່ແລ້ວຜູ້ຍິງຄ່ະ. ເຂົາຫາກຸ້ມປາກເຈົ້າຂອງແລ້ວບໍ່? ເຂົາຫາລ້ຽງເຈົ້າຂອງໄດ້ແລ້ວ. ຍາກນະ. ຕັກນອກຕັກນ້ຳໃຫ້ລູກແລ້ວ. ມີແຕ່ຕັກນ້ຳ. ຫາເກາະຫາກິນລູກ. ໂອ້ ຫາກິນຊ່ວຍພໍ່ຊ່ວຍແມ່ໄດ້ເນາະ. ໂດຍ. ໂດຍ. ອໍ ຄືເອົາງ່າຍໆຊະ ກະແບ່ງເບົາວຽກຊ່ວຍພໍ່ຊ່ວຍແມ່ໄດ້ແລ້ວ. ແຕ່ວ່າກະໜັກຄືເກົ່າຫັ້ນແຫຼະ ເຂົ້ານ້ຳຊ້ຳປາ ບໍ່ມີໄຮ່ມີນານີ້ນະ. ມີໄຮ່ມີນາລູກ ຫາເງິນຊື້ກິນແບບນີ້ແຕ່ລະມື້. ຫາຂໍ. ດີບໍ່ດີກໍໄປຂໍອີກແດ່ນີ້. ມີແຕ່ໄປຂໍນະ. ໂອ້ ໄປຂໍນີ້ລູກກໍໄປນຳແມ່ນບໍ່ນີ້? ໄປຜູ້ດຽວ. ໂອ້ ໄປລູກນ້ອຍຫັ້ນ. ມີແຕ່ແມ່ກັບລູກນ້ອຍໄປ. ໂດຍ. ໜັກແມ່ຜູ້ເປັນແມ່ອີກນີ້. ໄປຂໍເຂົ້າ. ບໍ່ວ່າແຕ່ຍາມຝົນຍາມໃດ ໄປເລີຍ. ບໍ່ໄດ້ມາຊວນນັ້ນ ອາໄປນຳບໍ່? ມັນໄກເດ້. ບໍ່ເຄີຍໄປນຳກັນເນາະ? ໄປຢູ່ ແຕ່ມັນໄກໂຕ. ໄກໂຕ. ນາງແດງກໍຍັງຊິໄດ້ໄປຫາຂໍຢູ່ບໍ່ນີ້? ບໍ່ໄດ້ໄປ. ວ່າບໍ່ແນ່ໄດ້ຕໍ່ໄປ. ເຂົ້າເບິດນີ້ເດ້. ເຂົ້າໝົດກໍໄປແລ້ວ. ກໍຈຸເຈົ້າບໍ່ແບບ ເຂົາຮຽກວ່າບໍ່ມີແນວເຮັດແນວທຳຫັ້ນນະພີ່ນ້ອງເອີຍ. ແຕ່ວ່າຊິຫາເງິນແບບໃດວິທີໃດມາຊື້ເຂົ້ານີ້ ເຮົາບໍ່ຕ້ອງໄປຫາຂໍເຂົ້າຕໍລໍຕໍລ່ອນນີ້ນະ. ບໍ່ຕ້ອງໄປຂໍເພິ່ນ. ບໍ່ຕ້ອງໄປຂໍເພິ່ນອັນນີ້ ຫາເງິນຊື້ເອົາແບບນີ້ນະ. ຫາເງິນໄດ້ຊື້ກິນ. ໂອ້ ເຈົ້າຈະໄປຂໍຢູ່ປີນີ້? ອ້າວ ມັນບໍ່ມີຫັ້ນ ຈຳເປັນໄປແລ້ວ ມັນມີແນວເຮັດເນາະ ໄມ້ກໍບໍ່ມີ. ຍັງເຫຼືອຫຼາຍບໍ່ແນວນີ້? ເຂົ້າຫາ ນີ້ ເຫຼືອ. ເຂົ້າອັນທີ່ວ່າ ຜູ້ໃຫຍ່ ເຂົ້າເປືອກຫັ້ນນະ ເຂົ້າເປືອກນີ້ເບິດແລ້ວບໍ່? ເປືອກເບິດແລ້ວ ເບິດແຕ່ເຫິງ. ເບິດຕັ້ງແຕ່ຍັງບໍ່ໄດ້ຂຶ້ນເຮືອນ. ປ້າ. ບໍ່ວ່າຕິເບິດສອບນີ້ຊິໄດ້ອັນ ພາຍອັນກະສອບ ບໍ່ນາງແດງ. ຈຳເປັນແລ້ວ. ແມ່ນ ຂໍກໍຂໍ ຂໍແລ້ວໄປນອນເດີ ມັນຈັ່ງໄດ້ຫຼາຍເດີ. ຜົວຢູ່ເຮືອນກໍເອົາລູກ ແລ້ວກໍໄປນອນ. ສ່ວນມາກເຂົາເຈົ້າໄປຂໍນະ ຊິອຸ້ມລູກໄປນຳເດ້. ລູກ ອຸ້ມລູກ ອຸ້ມລູກ ເທິງແດດອີ່ຫຍັງກັນ. ໄປເລີຍເດີ. ໄປເລີຍ. ໝົດມື້ໝົດເວັນ. ເຫັນເຂົາເຈົ້າໄປຂໍ ບັດນີ້ຕົ້ນນີ້ຕົ້ນເດັກນ້ອຍຫັ້ນແຫຼະ ມັນແດດ ມັນຮ້ອນ. ໄປຂໍກໍຕ້ອງມີລົດນີ້ແລ້ວ ໄປກັບລົດເຂົາອີກແຫຼະ. ໄປຜູ້ດຽວເຮັດໃຫ້ເຈົ້າເຂົ້າມາໄດ້ ສົມມຸດວ່າໄດ້ເຂົ້າໄດ້ນ້ຳ ຕ້ອງມີລົດໄຖເປັນຂະບວນໄປແນວນີ້ ເສຍຄ່ານ້ຳເມືອກນ້ຳມັນໃຫ້ເຂົາແນວນີ້ ຊຸມເພິ່ນໄປກັນແບບນັ້ນພີ່ນ້ອງເອີຍ ເປັນຕາມ່ວນວ່າແລ້ວກໍເດ້ ເນາະ ນາງແດງ. ມ່ວນໄດ໋ ຄັນມັນໄດ້ຫາ ມັນບໍ່ໄດ້ຕິ ມັນບໍ່ອຸກອັ່ງເອົາ. ເຮົາກໍໄປ. ບໍ່ມີທາງເລືອກບໍ່? ມັນເຜື່ອບໍ່ໄດ້. ຕາມໂຊກເນາະ. ໂດຍ. ຄືກັບໄປສ່ຽງໂຊກຫັ້ນແຫຼະ ຖ້າຖືວ່າໂຊກດີແດ່ ເພິ່ນກໍໃຫ້ເຮົາຫຼາຍ ດີບໍ່ດີ ເອົ້າ ໃຫ້ເງິນນຳແດ່ນີ້ ເຂົ້າຕົ້ມຂະໜົມນຳແດ່ນີ້. ໄດ້ຢູ່ແບບນັ້ນ. ໄປຊ່ວງອັນບຸນເນາະ ໄດ້ຂະໜົມຫຼາຍ. ສົງສານເດ້. ຄົນໜຶ່ງກໍ 10 ພັນ. ເພາະວ່າມະນຸດ ບາງເທື່ອ ມະນຸດມະນາເຮົານະ ເປັນຄົນທີ່ວ່າໃຈບຸນໃຈສົນ ໃຈ ສິນກຸນທານນີ້ແຫຼະ ເຂົາເຈົ້າແບບມັກທຳບຸນຢູ່ແລ້ວ ມະນຸດມະນານະ ເຫັນແລ້ວກໍຕ້ອງຊ່ວຍເຫຼືອກັນ ຄົນທີ່ເພິ່ນມີກວ່າ ເຜື່ອເຜື່ອແຜ່ ແຕ່ຖ້າວ່າມີອີ່ຫຼີກໍເຂົາເຈົ້າບໍ່ຊ່ອຍເດ້. ຄົນທີ່ວ່າມີພໍຢູ່ພໍກິນ ທີ່ເຂົາມີຕົ້ນທາງ ຕົ້ນທຶນທີ່ເຂົາຫາເງິນໄດ້ ຜູ້ທີ່ລວຍອີ່ຫຼີນະ ເຂົາບໍ່ເຫັນດອກ ເຂົາບໍ່ຊ່ອຍແບບນັ້ນ. ບໍ່ຫຼາຍ ຫ່າງຈົບຄລິບກ່ອນພີ່ນ້ອງເອີຍ. ເອົາ ບາດນີ້ໃຫ້ຂອບບຸນຂອບຄຸນເຈ້ຊ້ອນກິນເດີ ວ່າເງິນມາຊື້ໄຂ່ກັບໝີ່ນີ້ແຫຼະ ໄວ້ໃຫ້ຕົ້ມໃຫ້ລູກກິນ ລວກໄຂ່ໃສ່ໝີ່ໃຫ້ລູກກິນກັບເຂົ້າ. ນົບມືຂຶ້ນ ທັງຜົວທັງເມຍຫັ້ນແຫຼະ. ຈຳໄດ້ບໍ່ ຜູ້ໃຫຍ່ໃຈດີນະ ຊື່ແນວໃດ? ເຈ້ຊ້ອນກິນ. ວ່າໄປ. ຂອບຄຸນ ເຈ້ຊ້ອນກິນ ເຈ້ຊ້ອນກິນ ແນນອຸດອນ ເຈ້ຊ້ອນກິນ ຈັງຫວັດຮ້ອຍເອັດ ຈັງຫວັດຮ້ອຍເອັດ ຈັງຫວັດຮ້ອຍເອັດ. ເວົ້າໄປບາດນີ້. ຝາກເງິນມາຊື້ໄຂ່ ກັບມາມ່າ ກັບມາມ່າ ໃຫ້ຢູ່ດີມີແຮງ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ໃຫ້ສຸຂະພາບເຂັ້ມແຂງ ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍເດີ ເຈ້ຊ້ອນກິນ. ສາທຸ ບ່າວລາວບ່າວເພິ່ນ ໃຫ້ຢູ່ດີມີແຮງ ບ່າວລາວບ່າວເພິ່ນ ໄດ້ ໃຫ້ຢູ່ດີມີແຮງ ໃຫ້ສຸຂະພາບເຂັ້ມແຂງ ໃຫ້ລ່ຳໃຫ້ລວຍ. ສາ ສາທຸ. ເອົາ ພີ່ນ້ອງເອີຍ ກໍຕາມນັ້ນແຫຼະເນາະ ດຽວຈົບຄລິບໄວ້ສ່ຳນີ້ແຫຼະ ເອົາໄວ້ພໍ້ກັນໃໝ່ເດີ. ກໍສຸດທ້າຍກໍບໍ່ມີຫຍັງເນາະ. ສະບາຍດີ ສະບາຍດີ. ຂໍໃຫ້ບັນດາເຈ້ໆເຮຍໆ ຜູ້ຫຼັກຜູ້ໃຫຍ່ເພິ່ນ ໂຊກໝານລ່ຳລວຍ ຢູ່ດີມີແຮງເນາະ ພີ່ນ້ອງເອີຍເນາະ.